ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ພໍ່ຕູ້ຈິມມີຊິມາແບ່ງປັນກະແມ່ນ ມາເຕືອນກະແມ່ນ ທີ່ວ່າສິ່ງສຳຄັນອັນໜຶ່ງ ພໍ່ແມ່ພີ່ນ້ອງ ກ່ອນເຮົາຊິໄປນອນນະ ຖ້າເປັນໄປໄດ້ເຮົາໃຊ້ເວລາໜ້ອຍໜຶ່ງ ກວາດບ້ານ ຍ່າງອ້ອມບ້ານ ຄືຕົວຢ່າງເນາະ ພໍ່ແມ່ພີ່ນ້ອງ ເຮົາຕ້ອງເຊັກເບິ່ງວ່າກະລ້າເຮົາໄດ້ປິດບໍ່. ໂອເຄ ພໍ່ແມ່ພີ່ນ້ອງ ແລະ ມາຕົງນີ້ ແລ້ວຟຣີເຊີມັນໄດ້ປິດແໜ້ນບໍ່? ບາງທີເຮົາແຕ່ກີ້ເຄີຍເກີດຂຶ້ນ ຂ້າພະເຈົ້າເອົາເຄື່ອງອອກມາ ລືມເອົາເຂົ້າຄືນ ຫຼືວ່າລືມເອົາເຂົ້າໃນບ້ານ ແລ້ວລືມ ແລ້ວເລີຍມື້ຕໍ່ມາໄດ້ຖິ້ມ ເຫັນບໍ່? ຕ້ອງກວາດໝົດທຸກຢ່າງ. ມາທາງນີ້ ເຫັນບໍ່? ອັນນີ້ເຮົາ ໄຟເຮົາກໍຕ້ອງມອດເດີ ພໍ່ແມ່ພີ່ນ້ອງ. ແລ້ວມາກວາດໝ່ອງນີ້ ພໍ່ແມ່ພີ່ນ້ອງ ສຳຄັນທີ່ສຸດແມ່ນຫຍັງ ພໍ່ແມ່ພີ່ນ້ອງ? ເຕົາຈຶ່ງເຮັດອາຫານ ໂຕນີ້ແຫຼະສຳຄັນທີ່ສຸດ ພໍ່ແມ່ພີ່ນ້ອງ. ບາງທີເຮົາອອກບ້ານ ເຮົາລືມເຊັກ ແມ່ນບໍ່? ເຮົາຕົ້ມເຄື່ອງ ຫຼືວ່າເຮັດຫຍັງ ບາດນີ້ລະ ອອກບ້ານລືມມອດ ບາດນີ້ ໂອ້ ໝໍ້ ບາດນີ້ໄໝ້ ແລ້ວຄວັນມັນຂຶ້ນມາ ແລ້ວບາງທີອັນນ່າ ອາລາມມັນຂຶ້ນ ເຫັນບໍ່? ອາລາມຂຶ້ນແລ້ວບາດນີ້ ເຂົາຕຳຫຼວດ ເຫັນບໍ່? ບາງທີມັນເຂົ້າໃນໂຟນເຮົາ ຕຳຫຼວດກໍຊິໄດ້ມາ ເຫັນບໍ່? ບາດນີ້ຍ່າງມາເບິ່ງນີ້ ພໍ່ແມ່ພີ່ນ້ອງ ເຫັນບໍ່? ຕ້ອງເບິ່ງວ່າປ່ອງຢ້ຽມອັນຫຍັງກະປິດເນາະ ພໍ່ແມ່ພີ່ນ້ອງ. ບ້ານຮົກໜ້ອຍໜຶ່ງເດີ ບໍ່ຕ້ອງອັນນັ້ນ. ແລ້ວຫ້ອງນ້ຳຄືກັນ ພໍ່ແມ່ພີ່ນ້ອງ ບາງທີເຮົາຕ້ອງກວດເບິ່ງວ່ານ້ຳມັນ ບາງທີເຮົາປົດນ້ຳເນາະ ບາງທີມັນອັນວ່າ ຝາມັນປິດບໍ່ແໜ້ນຢູ່ທາງໃນຫັ້ນນະ ແລ້ວມັນແລ່ນ ນ້ຳແລ່ນຕະຫຼອດ ແຕ່ໝົດຄືນນີ້ມັນກໍໝົດເງິນຫຼາຍ ພໍ່ແມ່ພີ່ນ້ອງ ມັນໄຫຼນ້ຳຖິ້ມລ້າໆ. ເຫັນບໍ່? ບ່ອນນີ້ຄືກັນ ເອົາປິດເທື່ອລະອັນບາດນີ້ ເຫັນບໍ່? ເຮົາກໍເບິ່ງທຸກຢ່າງ ເຊັກໝົດ ພໍ່ແມ່ພີ່ນ້ອງ. ຕູ້ເຢັນເບື້ອງນີ້ກໍຕ້ອງເຊັກ ພໍ່ແມ່ພີ່ນ້ອງ ວ່າຕູ້ເຢັນເຮົາໄດ້ປິດແໜ້ນບໍ່? ບາງທີເຮົາເອົາເຄື່ອງແລ້ວເຮົາປິດບໍ່ແໜ້ນ ແໝ ໄຟມັນກໍແລ່ນຕະຫຼອດ ເຫັນບໍ່ ພໍ່ແມ່ພີ່ນ້ອງ? ຢ່າສູ່ມັກງ່າຍ ໂອເຄ ແລ້ວຢ່າສູ່ປະໝາດ ພໍ່ແມ່ພີ່ນ້ອງ. ເຮັດຫຍັງກໍຢ່າ ເຮົາຕ້ອງປ້ອງກັນດີກວ່າແກ້ ໂອເຄ. ຖ້າເຫັນດີ ຂໍແບ່ງປັນໃຫ້ຄົນອື່ນຮຽນຮູ້ເດີ. ຂອບໃຈ ພົບກັນໂອກາດໜ້າ ບາຍບາຍ.